ເປີດຍຸກໃໝ່ບົນດິນແດນດອກງິ້ວສາມຫຼ່ຽມທອງຄຳ. ແມ່ນ້ຳລ້ານຊ້າງ, ແມ່ນ້ຳຂອງ ເປັນແມ່ນ້ຳສາຍດຽວທີ່ຕິດກັບຫົກປະເທດ. ແຫຼ່ງກຳເນີດຈາກພູຖາງກຸຫຼາຊັນ ປະເທດຈີນ, ເຊິ່ງໄຫຼຜ່ານຫົກປະເທດຄື ຈີນ, ພະມ້າ, ລາວ, ໄທ, ກຳປູເຈຍ, ຫວຽດນາມ ແລະ ໄຫຼລົງສູ່ທະເລຈີນໃຕ້. ແມ່ນ້ຳຂອງທີ່ສະຫງ່າງາມນີ້ ໄດ້ໄຫຼແຕ່ເໜືອເຖິງໃຕ້ຢ່າງບໍ່ຂາດສາຍ ແລະ ບໍ່ເຫືອດແຫ້ງ. ເມື່ອເວລາແມ່ນ້ຳຂອງໄຫຼມາຄົບກັບດິນແດນປະເທດລາວ, ໄທ ແລະ ພະມ້າແລ້ວ, ຍັງຄົບກັບແມ່ສາຍອັນສົດໃສສວຍງາມ. ຄວາມຫ້າວຫານ ແລະ ຄວາມອ່ອນຊ້ອຍໄດ້ປະສົມກົມກຽວກັນເປັນຮູບພາບທີ່ສ້າງໃຫ້ແຜ່ນດິນສາມຫຼ່ຽມນີ້ ເກີດມີຄວາມໝາຍທາງດ້ານພູມສາດ, ປະຫວັດສາດ ແລະ ການເມືອງປະສົມປະສານກັນ, ເຊິ່ງຜູກພັນໄວ້ຢູ່ໃນດິນແດນແຫ່ງນີ້ຢ່າງເລິກເຊິ່ງ. ແຜ່ນດິນນີ້ກໍແມ່ນເຂດສາມຫຼ່ຽມທອງຄຳທີ່ມີຊື່ສຽງດັງກ້ອງໄປທົ່ວໂລກ ແລະ ຍັງເຄີຍເປັນແຜ່ນດິນທີ່ຂຶ້ນກັບຢາຝິ່ນທັງໝົດ. ເກືອບຍັງບໍ່ມີຜູ້ໃດໄດ້ຫວນຄິດເຖິງວ່າ ເວລາໃດດອກຝິ່ນທີ່ເຄີຍມີໃນແຫ່ງນີ້ຈະຄ່ອຍໆຮຸບແຫ່ວລົງ. ສັງກາດໃໝ່ດອກງິ້ວອັນສົດໃສສວຍງາມນີ້ຈະເບັ່ງບານຮຸ່ງເຮືອງຂຶ້ນທີ່ແຄມຝັ່ງແມ່ນ້ຳຂອງ. ການຫຼຸດພົ້ນຈາກສະໄໝຢາຝິ່ນ. ຖ້າຫາກວ່າຈະເວົ້າເຖິງເຂດສາມຫຼ່ຽມທອງຄຳ, ບຸກຄົນໃດໃນໝູ່ພວກເຮົາໃນໂລກນີ້ຕ່າງກໍມີຄວາມຮູ້ສຶກວ່າ ເຂດນີ້ເປັນເຂດຊັກຊວນອວນໃຈ ແລະ ດຶງດູດຈິດໃຈ. ພ້ອມກັນນັ້ນ, ເຂດນີ້ຍັງເຄີຍເປັນດິນແດນໜຶ່ງທີ່ຜະລິດຢາເສບຕິດທີ່ມີຊື່ສຽງໂດ່ງດັງ ແລະ ເປັນດິນແດນສຳຄັນສຳລັບການຜະລິດຢາເສບຕິດ, ປຸງແຕ່ງຄ້າຂາຍຢາເສບຕິດ ແລະ ສິນຄ້າເຖື່ອນຢ່າງຫຼວງຫຼາຍ. ຫຼາຍປີຜ່ານມາ, ອຳນາດການປົກຄອງທ້ອງຖິ່ນຂອງຊົນເຜົ່າຕ່າງໆໃນເຂດສາມຫຼ່ຽມທອງຄຳນີ້ ຕ່າງກໍໄດ້ປະຖິ້ມການປູກຝິ່ນ, ການປາບປາມຢາເສບຕິດກັບການພັດທະນາເສດຖະກິດ ໄດ້ກາຍເປັນຂະບວນສຳຄັນໃນສັງຄົມສາມຫຼ່ຽມທອງຄຳແຫ່ງນີ້ໃນປັດຈຸບັນ. ເຂດສາມຫຼ່ຽມທອງຄຳໄດ້ເກີດມີມາແຕ່ສັງຄົມດຶກດຳບັນ, ເຊິ່ງການຂະຫຍາຍຕົວຂອງກຳລັງການຜະລິດບໍ່ສະໝ່ຳສະເໝີກັນ. ດ້ານໜຶ່ງຕ້ອງພະຍາຍາມໜີອອກຈາກການປົກຄອງຂອງຢາເສບຕິດ, ອີກດ້ານໜຶ່ງຕ້ອງພະຍາຍາມຫຼຸດພົ້ນຈາກຄວາມທຸກຍາກ ແລະ ຄວາມລ້າຫຼັງ. ສະນັ້ນ, ການຊອກຫາຊ່ອງທາງໃໝ່ເພື່ອພັດທະນາເສດຖະກິດທ້ອງຖິ່ນນີ້ຄື ການປູກພືດແທນຢາເສບຕິດ ພ້ອມໆກັບການພັດທະນາເສດຖະກິດ ແລະ ອື່ນໆ, ເຊິ່ງລ້ວນແຕ່ກາຍເປັນສິ່ງທີ່ສຳຄັນ ແລະ ຈຳເປັນທີ່ສຸດໃນປັດຈຸບັນ. ປັດຈຸບັນໃນຍຸກພັດທະນາເສດຖະກິດສັງຄົມ, ພັກ ແລະ ລັດຖະບານແຫ່ງ ສປປ ລາວ ໄດ້ຫັນປ່ຽນແນວທາງນະໂຍບາຍການພັດທະນາເສດຖະກິດສັງຄົມ ໄປສູ່ເສດຖະກິດການຕະຫຼາດຢ່າງກວ້າງຂວາງ, ເຊິ່ງໃນນັ້ນ ການສ້າງພື້ນຖານໂຄງລ່າງເພື່ອດຶງດູດ ແລະ ອຳນວຍຄວາມສະດວກໃຫ້ແກ່ການລົງທຶນເປັນບັນຫາທີ່ສຳຄັນ. ລັດຖະບານໄດ້ຫັນປ່ຽນຄຳເວົ້າທີ່ວ່າ ແຜ່ນດິນລາວບໍ່ມີທາງອອກສູ່ທະເລໃນເມື່ອກ່ອນ. ປັດຈຸບັນນີ້, ລັດຖະບານກຳລັງສ້າງເສັ້ນທາງອອກສູ່ທະເລດ້ວຍຫຼາຍຮູບແບບ, ໃນນັ້ນເສັ້ນທາງ R3 ເໜືອຄຸນໝິງ, ຫຼວງນ້ຳທາ, ບາງກອກ ເປັນເສັ້ນທາງຄຳແຫ່ງການຂົນສົ່ງສິນຄ້າອອກສູ່ທະເລ ແລະ ຍັງມີເສັ້ນທາງອື່ນໆອີກເປັນຕົ້ນ ເສັ້ນທາງນ້ຳລ້ານຊ້າງນ້ຳຂອງ, ສະໜາມບິນສາກົນຫຼວງພະບາງ. ເສັ້ນທາງເຫຼົ່ານັ້ນຈະພາໃຫ້ສອງຕະຫຼາດທ່ອງທ່ຽວໃຫຍ່, ເຊິ່ງໃນນັ້ນຕະຫຼາດຈີນມີພົນລະເມືອງເຖິງ 1,300 ລ້ານຄົນ ແລະ ຕະຫຼາດອາຊີອາຄະເນທີ່ມີພົນລະເມືອງເຖິງ 500 ລ້ານຄົນນັ້ນ ໄດ້ຕິດພັນນຳກັນຢ່າງແໜ້ນແຟ້ນ, ທັງຈະເປັນຊ່ອງທາງພິເສດໃຫ້ແກ່ນັກທ່ອງທ່ຽວໄດ້ເຂົ້າມາເຖິງແຕ່ລະແຫຼ່ງທ່ອງທ່ຽວໃນອາຊີອາຄະເນ ແລະ ໃນປະເທດຈີນ. ຮອດເວລານັ້ນກໍຈະສ້າງເປັນເຂດທ່ອງທ່ຽວແຖບຮ້ອນແບບຄົບວົງຈອນ ທີ່ມີຄວາມສາມາດດຶງດູດນັກທ່ອງທ່ຽວສາກົນເຂົ້າມາທ່ອງທ່ຽວເຂດສາມຫຼ່ຽມທອງຄຳນັບມື້ນັບຫຼາຍຂຶ້ນ. ປັດຈຸບັນ, ເຂດສາມຫຼ່ຽມທອງຄຳແມ່ນພໍດີຕັ້ງຢູ່ຈຸດສູນກາງໃນເຂດທ່ອງທ່ຽວເຂດຮ້ອນນີ້. ກາລະໂອກາດປະຫວັດສາດເຊິ່ງເຄີຍຝັງຢູ່ໃຕ້ດິນເປັນເວລາດົນນານ ແລະ ໂຊກດີທີ່ສຸດນີ້ກຳລັງຍ່າງກ້າວເຂົ້າມາເຂດສາມຫຼ່ຽມທອງຄຳ ເຊິ່ງເຄີຍມີດອກຝິ່ນເກີດຢູ່ພູຜາປ່າດົງໃນເຂດນີ້. ເຂດສາມຫຼ່ຽມທອງຄຳທີ່ເຄີຍເປັນເຂດເປົ່າປ່ຽວທີ່ສຸດໃນເວລາແຕ່ກ່ອນ ກຳລັງຕ້ອນຮັບລະດູບານໃໝ່ທີ່ກຳລັງເຂົ້າມາ, ເຊິ່ງມີຄວາມຫວັງຢາກພົບເຫັນເປັນເວລາດົນນານແລ້ວ. ໃນມື້ນີ້, ເຂດພັດທະນາເສດຖະກິດ ແລະ ແຫຼ່ງທ່ອງທ່ຽວຄົບວົງຈອນອາຊຽນ ດອກງິ້ວຄຳ ກຳລັງຈັດງານວາງສິລາລຶກອັນຍິ່ງໃຫຍ່ທີ່ຈຸດສຳຄັນຂອງເຂດສາມຫຼ່ຽມທອງຄຳ ກໍຄືຢູ່ໃນເມືອງຕົ້ນເຜິ້ງ ແລະ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ການກໍ່ສ້າງເຂດພັດທະນາທ່ອງທ່ຽວພິເສດທີ່ມີການລົງທຶນຈຳນວນທັງໝົດ 20 ຕື້ກວ່າຢວນນີ້ ຈະພາໃຫ້ເຂດດັ່ງກ່າວຫຼຸດພົ້ນອອກຈາກສະໄໝທີ່ຖືກຢາຝິ່ນຄຸ້ມຄອງແລ້ວ ກ້າວເຂົ້າສູ່ສະໄໝດອກງິ້ວທີ່ເຕັມໄປດ້ວຍແສງແດດ ແລະ ຄວາມອົບອຸ່ນໃຈ. ໂຊກຊະຕາ ແລະ ກາລະໂອກາດທັງໝົດເໝືອນກັບວ່າໄດ້ກຳນົດໄວ້ມາແຕ່ດົນນານແລ້ວ. ເຂດພັດທະນາເສດຖະກິດ ແລະ ແຫຼ່ງທ່ອງທ່ຽວຄົບວົງຈອນອາຊຽນດອກງິ້ວຄຳ ໄດ້ເລີ່ມອອກຮາກອອກໜໍ່ຈໍໃບແລ້ວ. ພວກຂ້າພະເຈົ້າຈະເລີ່ມເປີດຍຸກສະໄໝໃໝ່ຂອງເຂດສາມຫຼ່ຽມທອງຄຳ, ເລີ່ມເປີດສະໄໝດອກງິ້ວຄຳທີ່ຂຶ້ນກັບໂລກໃໝ່ແຫ່ງນີ້. ເສັ້ນທາງເດີນອັນສະຫງ່າຂອງດອກງິ້ວຄຳ. ເຂດພັດທະນາເສດຖະກິດ ແລະ ແຫຼ່ງທ່ອງທ່ຽວຄົບວົງຈອນອາຊຽນດອກງິ້ວຄຳ ທີ່ກຳລັງກໍ່ສ້າງນີ້ ມີເນື້ອທີ່ດິນທັງໝົດ 10 ກວ່າກິໂລຕາແມັດ, ມີສະພາບແວດລ້ອມແບບທຳມະຊາດໃນເຂດຮ້ອນຢ່າງດີງາມ. ເຂດນີ້ຈະຂະຫຍາຍເປັນເຂດພັດທະນາເສດຖະກິດຄົບວົງຈອນ, ເຊິ່ງປະກອບດ້ວຍ ພາກສ່ວນການທ່ອງທ່ຽວ, ການພັກຟື້ນເພື່ອສຸຂະພາບ, ເຂດພັກພາອາໄສ, ເຂດກິລາກາຍະກຳ, ການຄ້າຂາຍ, ການຜະລິດສິນຄ້າ, ການຂາເຂົ້າຂາອອກ ແລະ ອື່ນໆ. ໂຄງປະກອບຂອງຮ່າງແຜນຜັງກ່ຽວກັບການຂະຫຍາຍຕົວຂອງເຂດພັດທະນາເສດຖະກິດ ແລະ ແຫຼ່ງທ່ອງທ່ຽວຄົບວົງຈອນອາຊຽນດອກງິ້ວຄຳມີ ໜຶ່ງຈຸດສູນກາງ, ສອງເຂດປີກ, ສາມເຂດຂະຫຍາຍ ແລະ ສີ່ຂົງເຂດພັດທະນາ. ໜຶ່ງຈຸດສູນກາງແມ່ນເຂດດອກງິ້ວຄຳ ທີ່ຕັ້ງຢູ່ຈຸດສູນກາງຂອງເຂດພັດທະນາທັງໝົດ ແລະ ເປັນທາງເຂົ້າອັນສຳຄັນສຳລັບນັກທ່ອງທ່ຽວ. ສອງເຂດປີກແມ່ນ ເຂດພັກພາອາໄສແຄມຝັ່ງແມ່ນ້ຳຂອງ ແລະ ເຂດພັກຟື້ນ ແລະ ກິລາກາຍະກຳ. ສອງເຂດນີ້ຈະຕັ້ງຢູ່ທັງສອງຂ້າງຂອງເຂດດອກງິ້ວຄຳ. ຮູບພາບຂອງສອງເຂດນີ້ກໍຄ້າຍຄືກັນ ເພາະເປັນສອງປີກຂອງບ້ານດັ່ງກ່າວ ແລະ ກໍເປັນເຂດສຳຄັນທີ່ມີຄວາມສາມາດຈຸດສຸມ ພາໃຫ້ເຂດພັດທະນາພວກຂ້າພະເຈົ້າຂະຫຍາຍຕົວເລື້ອຍໆ. ສາມເຂດຂະຫຍາຍແມ່ນ ເຂດຂະຫຍາຍການປູກພືດແບບທຳມະຊາດສີຂຽວ, ເຂດແຫຼ່ງທ່ອງທ່ຽວແບບທຳມະຊາດສີຟ້າ ແລະ ເຂດການປຸງແຕ່ງດ້ານອຸດສາຫະກຳສີຄຳ. ສີ່ຂົງເຂດພັດທະນາແມ່ນ ຂົງເຂດພັດທະນາການສືບເສາະຄົ້ນຫາຄວາມລັບຂອງພູຜາປ່າໄມ້ທຳມະຊາດ, ຂົງເຂດພັດທະນາການທ່ອງທ່ຽວທົ່ວປະເທດລາວຢ່າງເລິກເຊິ່ງ, ຂົງເຂດພັດທະນາການທ່ອງທ່ຽວທົ່ວຊາຍແດນສາມຫຼ່ຽມທອງຄຳ ແລະ ອື່ນໆ. ບົນພື້ນຖານໜຶ່ງຈຸດສູນກາງ, ສອງເຂດປີກ, ສາມເຂດຂະຫຍາຍ, ອີງຕາມເນື້ອທີ່ຕົວຈິງ ແລະ ຈຸດພິເສດຂອງແຕ່ລະເຂດດັ່ງກ່າວ, ພວກຂ້າພະເຈົ້າໄດ້ຈັດວາງລາຍການລະອຽດຂອງໂຄງການເຂດພັດທະນາຢ່າງປະດິດສ້າງ ແລະ ມີໂຄງລ່າງພື້ນຖານດັ່ງນີ້. ໜຶ່ງ, ໂຄງການພັດທະນາດິນແດນດອກງິ້ວຄຳ. ດິນແດນແຫ່ງນີ້ກໍຄ້າຍຄືກັນກັບດອກງິ້ວທີ່ກຳລັງບານ. ບ້ານເມືອງນີ້ຈະສ້າງເປັນຈຸດສູນກາງເພື່ອຮອງຮັບນັກທ່ອງທ່ຽວທັງໝົດ. ພາຍໃນເຂດພັດທະນາ, ຈຸດພິເສດອັນສຳຄັນຂອງດິນແດນນີ້ແມ່ນເຕັມໄປດ້ວຍວັດທະນະທຳແບບລາວທີ່ປະສົມປະສານກັບວັດທະນະທຳໃນຂົງເຂດອາຊຽນ. ເປີດຄວາມສາມາດສະໜອງຄຳປຶກສາ ແລະ ຂໍ້ມູນຕ່າງໆ, ຕະຫຼອດຮອດອາຫານການກິນ ແລະ ການຊື້ຂາຍເຄື່ອງອຸປະໂພກບໍລິໂພກ, ການທຸລະກິດ ແລະ ການປະຊຸມແບບພັກພາອາໄສກັບທີ່, ການສຶກສາຮ່ຳຮຽນຮູ້ຮີດຄອງປະເພນີຂອງຊົນຊາດຊົນເຜົ່າ, ການພັກຟື້ນ ແລະ ການບັນເທີງອື່ນໆ. ໂຄງການດອກງິ້ວຄຳປະກອບດ້ວຍ ຕະຫຼາດດອກງິ້ວຄຳ, ໂຮງແຮມດອກງິ້ວຄຳ, ບ້ານຊົນຊາດຊົນເຜົ່າອາຊຽນບວກສາມ, ສວນສາທາລະນະສາມຫຼ່ຽມທອງຄຳຕາມຮູບແບບຕົວຈິງ ແລະ ຮູບແບບຈຳລອງຂະໜາດນ້ອຍ, ສວນສາທາລະນະຈັດງານແຂ່ງຂັນຕ່າງໆ. ສອງ, ເຂດກິລາກາຍະກຳ ຈະສ້າງເປັນເຂດຫຼິ້ນກິລາກາຍະກຳຄົບວົງຈອນແບບທຳມະຊາດ, ເຊິ່ງປະກອບດ້ວຍ ການຫັດກາຍ, ການຫຼິ້ນກິລາ, ການພັກຟື້ນ, ການບັນເທີງ, ອາຫານການກິນແບບຄົບວົງຈອນ. ນັກທ່ອງທ່ຽວເຂົ້າມາໃນເຂດນີ້ແລ້ວຈະເພີດເພີນຈິດໃຈຢ່າງສຸດຊຶ້ງ, ເອົາຈິດເອົາໃຈໄປສູ່ກິລາກາຍະກຳປະເພດຕ່າງໆ, ທັງບັນເທີງ ແລະ ການພັກຜ່ອນຢ່ອຍໃຈແບບທຳມະຊາດ. ລາຍລະອຽດມີຄື ສະໜາມກອຟ, ສະໜາມແຂ່ງມ້າ, ຄ້າຍພັກຜ່ອນສຳລັບນັກທ່ອງທ່ຽວຂັບລົດມາເອງ, ສູນກິລາເທັນນິສ ແລະ ເຂດຣີສອດອື່ນໆ. ສາມ, ເຂດພັກພາອາໄສແຄມຝັ່ງແມ່ນ້ຳຂອງ ຈະສ້າງເປັນເຂດພັກພາອາໄສທີ່ດີທີ່ສຸດ, ເຊິ່ງເຕັມໄປດ້ວຍຈຸດພິເສດ, ເອກະລັກ, ຮີດຄອງປະເພນີແບບລາວ ແລະ ອາຊີອາຄະເນ, ໂດຍປະກອບມີ ສູນພັກພາອາໄສດອນດອກງິ້ວຄຳ, ດອນຊາວ ແລະ ເຂດເຄຫາສະຖານ, ເຂດພັກພາອາໄສ. ພວກເຮົາຈະສະໜອງການບໍລິການຕ່າງໆທີ່ສົມກຽດສູງສຸດໃຫ້ແກ່ນັກທ່ອງທ່ຽວ, ເຊິ່ງປະກອບມີອາຫານພິເສດຫຼາກຫຼາຍຊະນິດ, ການພັກຟື້ນແບບທຳມະຊາດ, ການພັກພາອາໄສຢູ່ເຮືອນໄມ້, ການພັກຜ່ອນໃນເຊີງກິລາ ແລະ ອື່ນໆ. ໂຄງການລະອຽດປະກອບມີຄຸ້ມເຮືອນໄມ້, ການສະປາຢູ່ພາຍໃນພູຜາປ່າໄມ້, ສະໜາມກິລາກາງແຈ້ງ, ເຂດເຄຫາສະຖານຢູ່ພາຍໃນເຂດພັກພາອາໄສ ປະກອບມີໂຮງແຮມລະດັບຫ້າດາວແຫ່ງໜຶ່ງທີ່ຈະໄດ້ສ້າງຂຶ້ນ. ສີ່, ເຂດຂະຫຍາຍການປູກພືດແບບທຳມະຊາດສີຂຽວ. ເຂດນີ້ປຽບເໝືອນເຂດສີຂຽວ ແລະ ເຂດສິ່ງແວດລ້ອມຂອງເຂດພັດທະນາເສດຖະກິດ ແລະ ແຫຼ່ງທ່ອງທ່ຽວທັງໝົດ. ເຂດນີ້ຍັງເປັນພື້ນຖານຕົ້ນຕໍຂອງໂຄງການພັດທະນາການທ່ອງທ່ຽວ ແລະ ການພັກພາອາໄສໃນເຂດພັດທະນານີ້ ເຊິ່ງປະກອບດ້ວຍ ສວນສາທາລະນະນອກເມືອງທຳມະຊາດ, ເຂດຮົ້ວພືດສີຂຽວ, ເຂດປ່າໄມ້ດຶກດຳບັນ ແລະ ສວນກະສິກຳຫຼາຍຮູບແບບ. ຫ້າ, ເຂດແຫຼ່ງທ່ອງທ່ຽວແບບທຳມະຊາດສີຟ້າ. ເຂດນີ້ເປັນເຂດພັກຟື້ນເພື່ອສຸຂະພາບ ແລະ ບັນເທີງຕ່າງໆ ລຽບຕາມແຄມຝັ່ງແມ່ນ້ຳຂອງ, ເຊິ່ງປະກອບດ້ວຍ ທ່າເຮືອນຳທ່ຽວ ແລະ ເດີ່ນຍົນເຮລິຄອບເຕີ, ເຊິ່ງຈະສາມາດບໍລິການແຂກຊົມທິວທັດທຳມະຊາດ, ຂີ່ເຮືອທ່ຽວແມ່ນ້ຳຂອງ, ຫຼິ້ນກິລາ, ພັກພາອາໄສ, ທັງສະໜອງການຄົມມະນາຄົມຢ່າງສະດວກສະບາຍ. ຫົກ, ເຂດການປຸງແຕ່ງດ້ານອຸດສາຫະກຳສີຄຳ. ເຂດນີ້ເປັນເຂດພື້ນຖານເສດຖະກິດ ແລະ ໂຄງລ່າງກິດຈະການອັນເຂັ້ມແຂງຂອງເຂດພັດທະນາສາມຫຼ່ຽມທອງຄຳ, ທັງເປັນເຈົ້າພາທາງໃຫ້ເຂດພັດທະນານີ້ຂະຫຍາຍເສດຖະກິດໄປໃນທາງທີ່ຖືກຕ້ອງ, ເຊິ່ງປະກອບດ້ວຍ ການປຸງແຕ່ງໄມ້, ບ່ອນລ້ຽງສັດ, ໂຮງງານຜະລິດຢາຈາກສະໝຸນໄພທຳມະຊາດ, ໂຮງງານຜະລິດສິນຄ້າສິລະປະການຊ່າງ, ໂຮງງານຜະລິດວັດຖຸເພື່ອການກໍ່ສ້າງ, ສູນຄ້າຂາຍເຄື່ອງໃຊ້ສອຍທີ່ມີຍີ່ຫໍ້ແບບປອດພາສີ, ສະຖານທີ່ຂາເຂົ້າຂາອອກ. ໂຄງການກໍ່ສ້າງສະຖານທີ່ດອກງິ້ວຄຳອັນສະຫງ່າງາມນີ້ ໄດ້ເລີ່ມເຂົ້າສູ່ເສັ້ນທາງແລ້ວ. ໃນເຂດພັດທະນາເສດຖະກິດ ແລະ ແຫຼ່ງທ່ອງທ່ຽວຄົບວົງຈອນອາຊຽນດອກງິ້ວຄຳນີ້, ພວກຂ້າພະເຈົ້າຈະນຳໃຊ້ກົດລະບຽບອັນເຂັ້ມງວດ ແລະ ທັນສະໄໝ ເພື່ອນຳພາຍຸກສະໄໝດອກງິ້ວຄຳໃນເຂດສາມຫຼ່ຽມທອງຄຳນີ້ ໄປຕາມເສັ້ນທາງແຫ່ງການປົກປັກຮັກສາ ແລະ ສ້າງສາພັດທະນາເຂດດັ່ງກ່າວໃຫ້ສອດຄ່ອງຕາມກົດໝາຍຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຖະແຫຼງການຂອງຕົວເມືອງຄຳ. ເຂດພັດທະນາເສດຖະກິດ ແລະ ແຫຼ່ງທ່ອງທ່ຽວຄົບວົງຈອນອາຊຽນດອກງິ້ວຄຳ ກໍແມ່ນຖະແຫຼງການຂອງຕົວເມືອງຄຳກ່ຽວກັບການພັດທະນາເຂດສາມຫຼ່ຽມທອງຄຳໃນອະນາຄົດ. ນັບແຕ່ມື້ນີ້ເປັນຕົ້ນໄປ, ເຂດພັດທະນາເສດຖະກິດ ແລະ ແຫຼ່ງທ່ອງທ່ຽວຄົບວົງຈອນອາຊຽນດອກງິ້ວຄຳ ຈະກາຍເປັນເຂດພັດທະນາ ແລະ ປັບປຸງເຂດສາມຫຼ່ຽມທອງຄຳ ທີ່ເຄີຍມີຮູບພາບຢາຝິ່ນ ແລະ ຮູບພາບແບບລ້າສະໄໝ ເພື່ອໃຫ້ກາຍເປັນຍຸກໃໝ່ ດອກງິ້ວຄຳໃນເຂດສາມຫຼ່ຽມທອງຄຳ. ພວກຂ້າພະເຈົ້າຈະພະຍາຍາມສ້າງສາເຂດນີ້ຕາມແຕ່ລະລະດັບ, ເຊິ່ງມີເຂດເສດຖະກິດ ແລະ ແຫຼ່ງທ່ອງທ່ຽວອັນສຳຄັນຂອງພາກເໜືອລາວ, ເຂດເປົ້າໝາຍສຸດທ້າຍ ແລະ ເຂດຊ່ອງທາງທາງດ້ານທ່ອງທ່ຽວອັນສຳຄັນໃນຂົງເຂດແມ່ນ້ຳຂອງ, ເຂດເປົ້າໝາຍສຸດທ້າຍທາງດ້ານການທ່ອງທ່ຽວຄົບວົງຈອນໃນອາຊຽນ ແລະ ຕົວເມືອງຄຳແບບໃໝ່. ຜ່ານການສ້າງສາເຂດພັດທະນາເສດຖະກິດ ແລະ ແຫຼ່ງທ່ອງທ່ຽວຄົບວົງຈອນອາຊຽນດອກງິ້ວຄຳ, ພວກຂ້າພະເຈົ້າຈະສ້າງຄວາມມະຫັດສະຈັນອັນຍິ່ງໃຫຍ່ດ້ານການພັດທະນາທີ່ຂຶ້ນກັບຍຸກສະໄໝດອກງິ້ວຄຳ ສາມຫຼ່ຽມທອງຄຳໃຫ້ແກ່ປະເທດລາວ. ແນວຄິດທຸລະກິດຕົວເມືອງອັນທັນສະໄໝ, ຍຸດທະສາດພັດທະນາແບບໝູນວຽນ ບໍ່ພຽງແຕ່ພາໃຫ້ກິດຈະການບັນເທີງ, ສວນສາທາລະນະທີ່ມີຫົວຂໍ້ພິເສດ, ເຂດພັກພາອາໄສ, ກິດຈະການເຄຫາສະຖານ, ເຂດປຸງແຕ່ງອຸດສາຫະກຳ, ເຂດປອດພາສີ ແລະ ອື່ນໆ ປະສົມປະສານກັນຢ່າງແໜ້ນແຟ້ນເທົ່ານັ້ນ, ທັງຈະເຮັດໃຫ້ການພັດທະນາກັບການຜະລິດ, ການລົງທຶນກັບການກໍ່